ຕໍ່ຢາເກັບຢາງມື້ນີ້. ບໍ່? ໂດຍ. ໂອ້ ໄດ້ 2 ລ້ານ ໃຫ້ລາວ 4 ແສນ ໃຫ້ລາວໄປຕໍ່ຢາ. ໂອ້ ເຈົ້າໄປກຣີດຢາງໄດ້ 2 ລ້ານ. ໂດຍ. ແລ້ວຊິໃຫ້ທັງພໍ່ນັ້ນ 4 ແສນ ໃຫ້ພໍ່ໄປຕໍ່ຢາ. ໂດຍ. ໂອ້ ເຫຼືອຕົວນັ້ນກໍຊື້ເຂົ້າ. ຊື້ເຂົ້ານຳແດ່. ໂດຍ. ເອີ ພໍແລ້ວກໍ ອັນ ເຈົ້າກໍໄດ້ປູກເຂົ້າຢູ່ບໍ່? ປູກຢູ່. ປູກຢູ່. ໂດຍ. ປູກແລ້ວແຫຼະ. ໄດ້ໜ້ອຍດຽວ. ໄດ້ ໂອ້ຍ ໄດ້ 10 ສອບ ເບິດກິນແລ້ວ. 10 ສອບ. ໂດຍ. ເບິດກິນແລ້ວ. ໂດຍ. ຍັງແຕ່ເຂົ້ານາຍັງບໍ່ທັນກ່ຽວ. ເອົາ ຍັງບໍ່ທັນສຸກບໍ່ເນາະ? ໂດຍ. ເອີ ຈັດປະມານກັບດອກເທິງບໍ່ມີ. ໂດຍ. ເອົ້າ ບັດດານອນກາງຄ່ຳກາງຄືນເຮັດໄດ້ຊະ? ມັນບໍ່ເຫັນຮຸ່ງ ມັນບໍ່ງຸ້ມກັນຢູ່ບໍ່? ດອກໜຶ່ງ ອັນໜຶ່ງເວີຍ. ເອີ ບັດໂຕເທິງນີ້ ມັນບໍ່ມີບໍ່ຊະພໍ່? ບໍ່ມີ. ເວົ້າໄປແລ້ວບັດນີ້ ພໍ່ຍັງທັນຍ້າຍໄຟເດ້ ຍັງຢູ່ນີ້. ເອີ ຍັງຢູ່ບໍ່ນີ້ນະ? ຍັງ ໂດຍ ຍັງຢູ່. ຍັງເອົາໄວ້ພຸ້ນຢູ່? ໂດຍ ຍັງໄວ້ພຸ້ນ. ວັນນີ້ຕໍ່ແຕ່ສາຍເຂົ້າມານີ້. ໂດຍ ເຂົາຈະໄດ້ລ້ານໜຶ່ງ ໂຕມີເງິນ. ຖ້າວ່າຍ້າຍໄຟນັ້ນ ຍ້າຍໂຕເກົ່າມາເຂົ້າເຮືອນໃໝ່ນີ້ ເພິ່ນຢາກໄດ້ນຳລ້ານໜຶ່ງຊີ້ບໍ່? ໂດຍ ລ້ານໜຶ່ງ. ໂອ້ ຍ້າຍກົງເຕີນັ້ນລ້ານໜຶ່ງ. ເອີ ໃສ່ເສົາຕົວນັ້ນກໍ ໂຕມີເງິນ ຄືໄດ້ປະອັນເລີຍບາດນີ້. ໂດຍ. ຕາຍພີ່ນ້ອງ. ບາດນີ້ພີ່ນ້ອງເອີຍ ຊ່ວງຄ່ອຍຄ່ຳລົງແລງ ໂອ້ຍເນາະ ຈັ່ງຄ່ຳໄວເທົ່າໃດຊ່ວງນີ້ກໍໄດ້ເນາະ. ເອົາ ກ່ອນອື່ນພີ່ນ້ອງເອີຍ ກາບສຳບາຍດີ ແລະ ສະຫວັດດີເດີພີ່ນ້ອງເດີ ສຳບາຍດີກັນຕອນຍາມແລງໆເນາະ. ພົບເຈີກັນກັບບ່າວຕູນໃນຄລິບນີ້ ພໍດີພີ່ນ້ອງ ກະເນື່ອງຈາກວ່າດົນເຕີບແລ້ວລະ ທີ່ທາງບ່າວຕູນບໍ່ໄດ້ເຂົ້າມາຢ້ຽມຢາມຖາມຂ່າວທາງຄອບຄົວຂອງນ້ອງເອັດ ແລ້ວກະພໍດີທາງບ່າວຕູນຊິເຂົ້າໄປຖາມເບິ່ງທາງພໍ່ນ້ອງເອັດເພິ່ນເປັນຈັ່ງໃດແດ່ ທີ່ວ່າເປັນລິດສີດວງນະ ເຊົາແລ້ວບໍ່ ຫຼືວ່າຈັ່ງໃດເນາະ. ຄືຈັ່ງຊີ້ ພໍດີທາງບ່າວຕູນພີ່ນ້ອງເອີຍ ຕັ້ງແຕ່ພຸ້ນລະ ປີທີ່ແລ້ວເນາະ ບ່າວຕູນໄດ້ສັ່ງຢາ ຫຼືວ່າມີຮາກໄມ້ນີ້ແຫຼະ ກ່ຽວກັບດີລິດສີດວງ ບ່າວຕູນວ່າຊິຝາກໄປໃຫ້ທາງແມ່ນ້ອຍເນາະ ຢູ່ຕ່າງປະເທດ. ພໍດີຊ່ວງນັ້ນທາງແມ່ລາວໃຫ້ບ່າວຕູນຫາມາໃຫ້ ແລ້ວບັດນີ້ບ່າວຕູນຊື້ ເຫັນເພິ່ນໂຄສະນາຂາຍຢູ່ນຳເຟສບຸກນີ້ແຫຼະ ວ່າມັນກ່ຽວກັບດີລິດສີດວງ. ແລ້ວບັດນີ້ແຫຼະ ທາງບ່າວຕູນຊື້ມາຮຽບຮ້ອຍ ແພັກໄວ້ຮຽບຮ້ອຍແຫຼະ ຢູ່ເຮືອນນັ້ນແຫຼະພີ່ນ້ອງເອີຍ. ແຕ່ວ່າທາງແມ່ລາວກໍບໍ່ໄດ້ວ່າແນວໃດຫັ້ນນະ ພໍດີທາງບ່າວຕູນກໍເອົາໄວ້ກໍບໍ່ໄດ້ໃຊ້ຫັ້ນນະ ເພາະຊິວ່ານີ້ມັນບໍ່ມີຜູ້ເປັນ ແລ້ວກະເຮົາບໍ່ໄດ້ຈຳເປັນຊິໃຊ້ເນາະ. ແລະພໍດີທາງບ່າວຕູນຄິດເຫັນນີ້ ທາງພໍ່ນ້ອງເອັດນີ້ ບໍ່ຮູ້ວ່າເຊົາຄັກແນ່ບໍ່ ຫຼືວ່າຈັ່ງໃດ. ຖ້າວ່າບໍ່ເຊົາ ດຽວທາງບ່າວຕູນຮອບໜ້າ ດຽວບ່າວຕູນຊິເອົາຮາກໄມ້ຊຸດນັ້ນເອົາມາໃຫ້ລາວຕົ້ມກິນ ເພື່ອມັນດີມັນເຊົາເນາະ. ໄຄກວ່າເຮົາປະຢູ່ຊື່ພີ່ນ້ອງ ຄັນມັນເຊົາກໍສາທຸອະນຸໂມທະນາບຸນ ເອົາບຸນນຳກັນວ່າຊັ້ນຊະ. ພໍດີທາງແມ່ເພິ່ນກໍບໍ່ໄດ້ຕິດຕໍ່ມາທາງບ່າວຕູນເລີຍວ່າຈັ່ງໃດຫັ້ນນະພີ່ນ້ອງເນາະ. ກະສະໝ້ອຍເລີຍ ທາງບ່າວຕູນກໍບໍ່ຮູ້ວ່າຊິຝາກຊິສົ່ງຈັ່ງໃດຫັ້ນນະ ກໍຊິວ່ານີ້ເນາະ. ທາງບ່າວຕູນກໍຄົ້ນຄວ້າຫາມາໃຫ້ ກໍຄິດວ່າແມ່ເພິ່ນຕ້ອງການຫັ້ນນະພີ່ນ້ອງ. ແຕ່ວັນນີ້ທາງແມ່ລາວກໍງຽບໄປເລີຍແຫຼະ ທາງບ່າວຕູນກໍຊິເອົາມາໃຫ້ນີ້ ດຽວບ່າວຕູນຊິເຂົ້າໄປຖາມເບິ່ງກ່ອນ ຖ້າວ່າເພິ່ນເຊົາແລ້ວກະ ເຮົາກະຊິໄດ້ເອົາໄປໃຫ້ຜູ້ອື່ນຫັ້ນນະພີ່ນ້ອງ. ແຕ່ວ່າບໍ່ຮູ້ວ່າເພິ່ນຊິຢູ່ບໍ່ ຫຼືວ່າຈັ່ງໃດ ສະໝ້ອຍສະໝິງຢູ່ພີ່ນ້ອງເອີຍ. ກະເປັນເວລາກະດົນເຕີບແລ້ວເດ້ ທີ່ບ່າວຕູນບໍ່ໄດ້ເຂົ້າມາ ຕັ້ງແຕ່ເກີດເລື່ອງເກີດລາວທີ່ນ້ອງເອັດກັບເມຍປະຢ່າຮ້າງກັນ ຕອນນັ້ນບ່າວຕູນກໍບໍ່ໄດ້ສົນວົນວາຍຫຍັງເດ້ ເພາະວ່າເປັນເລື່ອງຂອງຄອບຄົວເພິ່ນນະ. ພໍດີທາງບ່າວຕູນກໍບໍ່ຢາກຫຍຸ້ງນຳແດ່ ມັນເປັນເລື່ອງຄອບຄົວເພິ່ນນະ ກໍເລີຍຄືຈັ່ງຊີ້ລະພີ່ນ້ອງເອີຍເນາະ. ແຕ່ມັນ ເພິ່ນກັບຄືນມາດີກັນ ແລ້ວກະແລ້ວໄປຫັ້ນນະ ກະດີອົກດີໃຈນຳເນາະ. ດຽວທາງບ່າວຕູນຊິເຂົ້າໄປເບິ່ງກ່ອນ. ໄປ ຊ່ວງແລງໆ ພີ່ນ້ອງເອີຍ ພຸ້ນແຫຼະ ເຂົ້າໄປໃນພຸ້ນລະ ບໍ່ຮູ້ວ່າຊິມີໃຜຢູ່ບໍ່ ຫຼືວ່າຈັ່ງໃດເນາະ. ເອີ ມາພໍດີບາດນີ້ພີ່ນ້ອງເອີຍ. ໂອ້ຍ ບໍ່ໄດ້ພໍ້ກັນດົນເດີເຮີ້ຍ. ສະບາຍດີຫຼ້າ ສະບາຍດີ. ປ້າ ໃຫຍ່ເປັນບ່າວແລ້ວບາດນີ້ເນາະ. ໂດຍ. ນ້ອງອຸ້ມບຸນບໍ່? ໂດຍ. ລືມໄປໄດ້ເດ້ ບໍ່ຕູນກໍໄດ້ເນາະ. ມາແຕ່ໃສນ້ອງ? ມາແຕ່ຫຼິ້ນ. ມາແຕ່ຫຼິ້ນ. ໂດຍ. ກິນເຂົ້າ. ຮະ? ກິນເຂົ້າ. ກິນເຂົ້າກັບຫຍັງ? ຮະ? ບໍ່ມີອາຫານກິນ. ບໍ່ມີອາຫານກິນ. ໂດຍ. ເຮັດຫຍັງຢູ່ຄຸມື້ນີ້ລະ? ກຣີດຢາງ. ກຣີດຢາງ. ໂດຍ. ຄືເກົ່າບໍ່? ໂດຍ. ໄປຮັບກຣີດຢາງຄືເກົ່າ. ໂດຍ. ໃສທາງແມ່ເພິ່ນໄປໃສຊັ້ນ? ໄປອັນນັ້ນ ໄປຫຼິ້ນ. ໄປຫຼິ້ນແຫຼະ. ໄປຫຼິ້ນເຮືອນແມ່ເຖົ້າ. ໄປຫຼິ້ນເຮືອນແມ່ເຖົ້າ. ໂດຍ. ອໍ ເມືອເຮືອນແມ່ພຸ້ນບໍ່? ຈັກໜ້ອຍລາວມາ. ບໍ່ໄດ້ມາພໍ້ເພິ່ນດົນເຕີບເລີຍ ມານີ້ຈົນໃຫຍ່ເປັນບ່າວບາດນີ້ ກຣິຢູ່ ເວີຍເນາະ ນ້ອງອຸ້ມບຸນ. ມີແຕ່ບ່າວຊຽງກັບບ່າວລາວເຂົ້າມາ. ບໍ່? ໂດຍ. ທາງອ້າຍຫາຂຶ້ນມາກໍໄດ້ສອງຄືນນີ້. ໂດຍ. ກໍດົນເຕີບແລ້ວພີ່ນ້ອງ ທັງບໍ່ຕູນບໍ່ໄດ້ຂຶ້ນມາກໍໄດ້ເນາະ. ໂດຍ. ເປັນຈັ່ງໃດຊັ້ນ ອັນທາງພໍ່ເຈົ້າຢູ່ດີມີແຮງຢູ່ຫຼືວະ? ໂດຍ. ເພິ່ນເຊົາແລ້ວບໍ່ ອັນທີ່ວ່າເພິ່ນໄປຜ່າຕັດ ອັນເປັນລິດສີຫຼວງນະ? ຍັງ. ຍັງຢູ່? ໂດຍ ຍັງໄປຕໍ່ຢາ. ໂອ້ ຍັງຢູ່. ໂດຍ. ພໍດີແລ້ວຊັ້ນພີ່ນ້ອງເອີຍ ເອົາໄວ້ຮອບໜ້າກ່ອນ. ພໍດີທາງອ້າຍຊື້ຢາກ່ຽວກັບດີລິດສີຫຼວງນີ້ແຫຼະ. ໂດຍ. ຊື້ມາວ່າຊິຝາກໄປໃຫ້ທາງຜູ້ໃຫຍ່ໃຈດີເພິ່ນ ຫຼືວ່າທາງແມ່ນ້ອຍຢູ່ຕ່າງປະເທດພຸ້ນແຫຼະ. ແຕ່ທາງແມ່ເພິ່ນກໍບໍ່ໄດ້ວ່າໃດໆ ພໍດີທາງອ້າຍກໍເລີຍຄິດເຫັນນະ. ໂດຍ. ຖ້າໃນເມື່ອປະໄວ້ກໍບໍ່ໄດ້ໃຊ້ ກໍເລີຍຄິດເຫັນພໍ້ເຈົ້ານີ້. ໂດຍ. ກໍເລີຍແວະເຂົ້າມາຖາມກ່ອນວ່າເຊົາແລ້ວບໍ່ຫັ້ນນະ. ໂດຍ. ມາໃສນ້ອງແກັດ ມາແລ້ວເນາະ. ໂດຍ. ເອົາ ພີ່ນ້ອງເອີຍ ກໍເລີຍວ່າອ້າຍວ່າຊິ ເຂົາວ່າຍັງບໍ່ເຊົາແຫຼະ ອ້າຍວ່າຊິຂຶ້ນມາຮອບໜ້າແຫຼະ ຊິເອົາມາໃຫ້. ໂດຍ. ຍັງບໍ່ເຊົາ. ເປັນຮາກໄມ້ນີ້ແຫຼະ. ໂດຍ. ລາວວ່າຊິໄປຕໍ່ຢາເກັບຢາງມື້ນີ້. ບໍ່? ໂດຍ. ໂອ້ ໄດ້ 2 ລ້ານ ເອົາໃຫ້ລາວ 4 ແສນ ໃຫ້ລາວໄປຕໍ່ຢາ. ໂອ້ ເຈົ້າໄປກຣີດຢາງໄດ້ 2 ລ້ານ. ໂດຍ. ແລ້ວຊິໃຫ້ທາງພໍ່ນັ້ນ 4 ແສນ ໃຫ້ພໍ່ໄປຕໍ່ຢາ. ໂດຍ. ໂອ້. ເຫຼືອແຕ່ນັ້ນກໍຊື້ເຂົ້າ. ຊື້ເຂົ້ານຳແດ່. ໂດຍ. ວ່າແລ້ວກໍ ອັນ ເຈົ້າກໍໄດ້ປູກເຂົ້າຢູ່ບໍ່? ປູກຢູ່. ປູກຢູ່. ໂດຍ. ປູກແລ້ວແຫຼະ. ໄດ້ໜ້ອຍດຽວ. ໄດ້ ໂອ້ຍ ໄດ້ 10 ສອບ ໝົດກິນແລ້ວ. 10 ສອບ. ໂດຍ. ໝົດກິນແລ້ວ. ໂດຍ. ຍັງແຕ່ເຂົ້ານາຍັງບໍ່ທັນກ່ຽວ. ເອົາ ຍັງບໍ່ທັນສຸກບໍ່ນ້ອງ? ໂດຍ. ປະມານ ກະວ່າໄດ້ຈັກສອບປີນີ້ເຂົ້ານາ? ຈັກບໍ່ຮູ້ຄືກັນ ປີອັນນັ້ນນະ ໄດ້ 17 ສອບ. 17 ສອບ. ໂດຍ. ປີທີ່ຜ່ານມານະ. ໂດຍ. ໂອ້ ປີນີ້ຍັງບໍ່ຮູ້. ໂດຍ. ງາມຢູ່ບໍ່? ງາມຢູ່ ຄິດວ່າກວ່າປີກ່ອນນະ. ໂອ້ ເອົາ ປີນີ້ ເອົາ ໃສ່ຝຸ່ນ. ໂອ້ ເພີ່ມວິຕາມິນເພິ່ນແດ່. ໂດຍ. ໃສ່ວິຕາມິນຊີເພິ່ນແດ່. ໂດຍ. ເນາະ ໃສ່ປຸ໋ຍໃສ່ຫຍັງມັນກໍຊິງາມຄືເວົ້າຫັ້ນແຫຼະ. ໂດຍ. ແຕ່ວ່າຍັງບໍ່ທັນໄດ້ສຸກຄັກເນາະ. ໂດຍ. ພໍດີແລ້ວ ລໍໃຫ້ຝົນມັນເບິດກ່ອນ. ໂດຍ. ຄິດວ່າມື້ໃດຊິໄປເກາະໄປກ່ຽວ? ຈັກ ຖ້າເບິ່ງ. ຖ້າເບິ່ງກ່ອນ. ໂດຍ ຄັນຝົນບໍ່ຕົກກໍໄປກ່ຽວ. ຈັງຫວະເຂົ້າມັນກໍບໍ່ທັນສຸກນຳແດ່ ແລ້ວກໍ ໂດຍ ພໍດີຝົນກໍຍັງມີຢູ່ເນາະ. ໂດຍ. ລໍໃຫ້ມັນເບິດກ່ອນ. ຂໍແດ່ກວ່າເຮີ້ຍ ມາ ລຸງຂໍກິນນຳແດ່. ໃຫ້ລຸງ ເອີຍ ຂໍແດ່ມາ. ໄປ. ແບ່ງກັນດີກວ່າ. ໂອ້ຍ ໃຫຍ່ມາປານຍັງຄືແມ່ບາດນີ້ເນາະ. ໂດຍ. ກາຍນ້ອງແກັດເພິ່ນພຸ້ນໄດ໋ພີ່ນ້ອງເອີຍ. ເປັນຈັ່ງໃດຈະທັງພໍ່ເຖົ້າແມ່ເຖົ້າໄດ້ຮູດເຂົ້າຮູດນ້ຳແລ້ວແລ້ວບໍ່? ແລ້ວແລ້ວ. ຮຽບຮ້ອຍແລ້ວບໍ່ທາງນັ້ນ? ໂດຍ. ຍັງເຫຼືອແຕ່ນາເຈົ້ານີ້. ໂດຍ. ທີ່ຍັງບໍ່ທັນໄດ້ກ່ຽວເນາະ. ໂດຍ. ແຕ່ໃນລະຫວ່າງລໍນີ້ກໍໄປຫາຮັບຈ້າງກຣີດຢາງຄືເກົ່າ. ໂດຍ. ພໍໄດ້ຊື້ເຂົ້າ. ໂດຍ. ດີແລ້ວ ດີແລ້ວເນາະ. ຄິດວ່າບ່າວຕູນບໍ່ຂຶ້ນມາແລ້ວ ເບິ່ງແຕ່ໃນຄລິບ. ເຫັນແຕ່ໃນຄລິບບໍ່? ໂດຍ. ຄິດຮອດແບບທີມງານເຄີຍມາເດ້. ກະນີ້ແຫຼະ ມີເວລາກໍຂຶ້ນມາ ໂດຍ ຢ້ຽມຢາມຖາມຂ່າວຫັ້ນແຫຼະເນາະ. ກໍເປັນອີກເຄສໜຶ່ງທີ່ທາງທີມງານເຮົາໄດ້ຊ່ວຍເຫຼືອພີ່ນ້ອງເອີຍ. ເຖິງແມ້ວ່າແລ້ວທົ່ວບໍ່ດີແລ້ວ ເຮົາກະມີເວລາ ເຮົາກະເຂົ້າມາຢ້ຽມຢາມຖາມຂ່າວຄືເກົ່າພີ່ນ້ອງເນາະ. ກະຊິບໍ່ໄດ້ເຂົ້າມາບ່ອຍແລ້ວ ກະນານໆທີຊີ້ແຫຼະນ້ອງເອີຍ. ໂດຍ. ເກັບງານພຸ້ນນູ້ນນີ້ແດ່ ໄປພຸ້ນໄປພີ້ແດ່ຫັ້ນນະ. ບ່າວລາວແບບມື້ລະຂຶ້ນມາແບບອາທິດໜຶ່ງເທື່ອໜຶ່ງລະ. ລາວມານັ້ນບໍ່? ໂດຍ ບາງເທື່ອກໍບ່າວຊຽງ. ຊິໄດ້ແວະວຽນມາຢ້ຽມມາຢາມນະ. ໂດຍ ມາຫຼິ້ນນຳ. ມາຫຼິ້ນນະກັບນ້ອງອຸ້ມບຸນ. ດີແລ້ວ ດີແລ້ວເນາະ. ນ້ອງອຸ້ມບຸນໄດ້ຮອດລະບົບ ປີປາຍໄດ້ແລ້ວເນາະ. ຍັງບໍ່ຮອດ. ຍັງບໍ່ຮອດບໍ່? ໝົດເດືອນນີ້ກໍຊິຮອດປີແລ້ວ. ເບິດ 11 ເດ້ລາວເກີດ. ໂອ້ ເບິດເດືອນນີ້ແລ້ວແມ່ນຮອດຂວບເພິ່ນບໍ່? ໂດຍ. ແມ່ນຊິໄດ້ປີໜຶ່ງເຕັມເລີຍເດ້ນີ້ເນາະ. ໂດຍ. ວ່າຢູ່ພີ່ນ້ອງເອີຍ ຈົນລືມທັງບໍ່ຕູນກໍໄດ້. ເດີນບໍ່ເຂົ້າມາ. ດົນເຕີບແຫຼະ ພາບກໍຊິມືດໆແດ່ພີ່ນ້ອງເອີຍ ຂໍໂທດຂໍອະໄພນຳຫຼາຍໆ. ທັງພໍ່ເຈົ້າໄປໃສ? ພໍ່ໄປອັນນັ້ນເດ້ ໄປໂຮມນັ້ນ. ໂອ້ ໄປໂຮມ. ໂດຍ ເຂົ້າພະເຢຊູ. ອໍ ມັນຄືວ່າແລ້ວ ມື້ອື່ນ ມື້ນີ້ວັນຫຍັງ? ວັນເສົາ. ມື້ອື່ນວັນອາທິດເນາະ. ໂດຍ ເພິ່ນໄປໂຮມໄປນັ້ນກັນ. ໂດຍ. ແລ້ວວັນອາທິດນີ້ແມ່ນພັກ ພັກຜ່ອນ. ໂດຍ. ທັງເຈົ້າກໍພັກຄືກັນບໍ່? ບໍ່ ບໍ່ເຂົ້າ. ເຮັດວຽກຄືເກົ່າເນາະ. ໂດຍ. ດີແລ້ວ ດີແລ້ວ ບໍ່ເປັນຫຍັງດອກ. ເດ້ນະ ເວົ້າຢາກໍມາພໍດີນະພີ່ນ້ອງເອີຍ. ຍ່າງປ້ຽວໆຢູ່ ພໍດີທັງອັນເມຍອ້າຍນີ້ ພໍດີວ່າຖາມວ່າພໍ່ນ້ອງເອັດເຊົາແລ້ວບໍ່ ຊັ້ນວ່າຊັ້ນ. ໂດຍ. ທາງອ້າຍກໍເລີຍບໍ່ຮູ້ຫັ້ນນະ. ໄປຢູ່ນຳແມ່ກ່ອນໄປ. ຢູ່ນຳແມ່ກ່ອນກໍໄດ້ໄປ. ພໍດີທາງສາລັດຊະນີວ່າ ເອົາໄປໃຫ້ທາງພໍ່ນ້ອງເອັດເປັນຫຍັງວ່າຊັ້ນຫັ້ນນະ. ເພາະວ່າເອົາໄວ້ກໍບໍ່ໄດ້ໃຊ້ຈັ່ງຊີ້ນະພີ່ນ້ອງເອີຍ. ນັ້ນເດ້ ມາພໍດີ. ໂອ້ ເຊມາແລ້ວບາດນີ້. ຈັ່ງໃດຄືຈຶ່ງວ່າຍ່າງແນວນັ້ນບາດນີ້? ສະບາຍດີພໍ່ ສະບາຍດີ. ມາແຕ່ໃສນັ້ນ? ມານະມັດສະການ. ມາແຕ່ນະມັດສະການ. ໂດຍ. ມາແຕ່ໂຮມນີ້ບໍ່? ໂດຍ. ໂອ້ ວັນເສົາມື້ນີ້. ມື້ນີ້ວັນເສົາ. ໂດຍ. ມື້ອື່ນວັນອາທິດ. ໂດຍ. ພັກຜ່ອນເນາະ. ໂດຍ. ມື້ອື່ນໄປນະມັດສະການອີກ. ມື້ອື່ນນີ້ໄປໂຮມນຳເຊົ້າບໍ່? ມື້ອື່ນເຊົ້າ ມື້ອື່ນປະມານ 9 ໂມງນະມັດສະການ. ເອົາ ມື້ນີ້ນີ້ມາໄປໂຮມ. ໂດຍ. ໄປຕອນແລງ ຊ່ວງແລງໆນີ້ບໍ່? ໂດຍ. ໄປຕຸ້ມໄປໂຮມໄປຟັງເພິ່ນເວົ້າຫັ້ນແຫຼະເນາະ. ໂດຍ. ເປັນຈັ່ງໃດ ຢູ່ດີມີແຮງຢູ່ບໍ່? ພໍ່ຍັງເຈັບຢູ່ ມື້ນັ້ນກະພໍ່ໄປຊື້ຢາຍັດໃຫ້ເລືອດອອກ. ບໍ່? ໂດຍ. ເອົາ ບໍ່ໄດ້ຫຼາຍ ມັນອອກ. ຍັງເຈັບຢູ່ບໍ່ດຽວນີ້ນະ? ໂດຍ ເຈັບຢູ່. ເອົາ ບໍ່ໄດ້ເຮັດວຽກຢູ່ ຊຶ່ງບໍ່ໄດ້ເຮັດວຽກບໍ່ໄດ້ ດຽວນີ້ນະ. ໂດຍ. ເຈັບ. ພໍດີທາງເຮົາກໍບໍ່ໄດ້ເຂົ້າມາດົນເດ້ ນຶກວ່າເຊົາແລ້ວຊະດອກ. ໂດຍ. ຫັ້ນນະ ມື້ນັ້ນກໍວ່າບຸນໃຫ້ແສນໜຶ່ງ ພໍຊື້ຢາຍັດ. ພໍໄດ້ຊື້ຢາຍັດ. ໂດຍ. ຊື້ຢາບ່ອນຄລີນິກນະ ວ່າບຸນເຫັນນະ ພໍ່ແວ່ນັ້ນໃຫ້ແສນໜຶ່ງ ພໍຊື້ຢາຍັດ. ພໍດີຄືຈັ່ງຊີ້ ເຮົາກະມີຢາເປັນຮາກໄມ້ນີ້ແຫຼະ. ໂດຍ. ພໍດີເຮົາຊື້ ເຮົາຕຽມໄວ້ວ່າຊິຝາກໄປໃຫ້ທາງແມ່ນ້ອຍເພິ່ນ. ໂດຍ. ຢູ່ຕ່າງປະເທດພຸ້ນແຫຼະ. ໂດຍ. ແລ້ວບັດນີ້ແຫຼະ ທາງແມ່ລາວກໍເລີຍບໍ່ໄດ້ຕິດຕໍ່ມາຫາ ເຮົາກໍເລີຍຄິດເຫັນເຈົ້ານີ້. ໂດຍ. ກໍເລີຍວ່າ ທາງເມຍເຮົານະວ່າ ພໍ່ນ້ອງເອັດເດ້ ເຊົາແລ້ວບໍ່ ວ່າຊັ້ນ. ກໍເລີຍວ່າ ຈັ່ງວ່າເດີ ໂຕນີ້ວ່າຍັງບໍ່ຮູ້ວ່າ ກໍເລີຍແວະເຂົ້າມາຖາມເບິ່ງກ່ອນ. ໂດຍ. ຖ້າວ່າຈັ່ງຊັ້ນ ດຽວໄວ້ຮອບໜ້າເຮົາຂຶ້ນມາ ດຽວຊິຖືຂຶ້ນມາຝາກເດີ. ໂດຍ ໂດຍ. ມັນເປັນຮາກໄມ້ຕົ້ມນີ້ແຫຼະ. ໂດຍ. ແລະລອງກິນເບິ່ງ. ໂດຍ. ເພື່ອວ່າມັນດີມັນເຊົາກໍສາທຸແຫຼະເນາະ. ໂດຍ. ມັນກໍທໍລະມານແທ້ເດ້ພີ່ນ້ອງເອີຍ. ເຮັດວຽກບໍ່ໄດ້. ເຮັດວຽກໜັກບໍ່ໄດ້ເລີຍບໍ່? ໂດຍ ບໍ່ໄດ້. ໂອ້ ແບບເຂົາຜ່າຕັດສອງເທື່ອພໍ. ຜ່າຕັດສອງເທື່ອແລ້ວ. ໂດຍ. ຕັດເຮັດບິດ ພໍໄປເຮັດວຽກມັນແບບມັນບາດ. ມັນບາດມັນປົງອີກ. ເອົາ ປົງຕັດອີກ. ໄປຕັດອີກ. ໂດຍ. ເປັນສອງເທື່ອນີ້. ໄປຕັດຮອບແລກແລ້ວກໍມັນກໍດີຂຶ້ນແດ່ແລ້ວ ແລ້ວໄປເຮັດວຽກ. ໂດຍ. ເຮັດວຽກແລ້ວເຮົາເຮັດຂອງໜັກບໍ່? ຍົກຍໍໜັກບໍ່? ໂດຍ ຍົກໜັກ ເຮັດເປັນບໍລິສັດເຮັດຖາງປ່າເດ້ ພໍໄປຖາງປ່າ. ຫຼາຍແນວເຮັດວຽກ. ໄປຮັບຈ້າງເຮັດງານເຮັດການນີ້ແຫຼະເນາະ. ໂດຍ. ຄິດວ່າມັນກໍຊິບໍ່ປົງບໍ່ງອກອີກ. ໂດຍ ພໍຄິດແນວນັ້ນແຫຼະ. ອັນນັ້ນພໍເສຍແຕ່ຄ່າຢາ 600,000 ເຂົາເອົາຄ່າຢາ ຄ່າເຂົາຫຍິບ ເຂົາບໍ່ເອົາ ເຂົາວ່າ. ໂດຍ ຂໍອະນຸຍາດພີ່ນ້ອງເອີຍ ເປີດແຟລດກ່ອນ ມັນມືດແຫຼະ. ເພິ່ນເອົາແຕ່ຄ່າຫືດຄ່າຢາເພິ່ນບໍ່? ໂດຍ 600,000 ເຂົາເອົາ. 600,000 ກີບ. ໂດຍ. ມັນເດືອນປາຍເລີຍພໍ. ບໍ່? ໂດຍ. ຜ່າຕັດມາອີກຮອບສອງນີ້ນະ. ໂດຍ ໄດ້ເດືອນປາຍແລ້ວ. ໂດຍ ເດືອນປາຍ. ໂອ້ ແຕ່ກໍບໍ່ໄດ້ເຮັດຫຍັງບັດນີ້ເນາະ. ໂດຍ ບໍ່ໄດ້ເຮັດຫຍັງ. ຄະລຳອາຫານການກິນຢູ່ບໍ່? ກໍຄະລຳຢູ່. ຄະລຳຢູ່ເນາະ. ໂດຍ ຄະລຳຢູ່. ເຈັບຢູ່. ໄຄຢູ່. ເປັນກະເພາະແດ່ ເປັນກະເພາະ ມື້ຂຶ້ນກໍ ກະເພາະ. ໂດຍ ເປັນກະເພາະນີ້. ໂອ້ ໂຕນີ້ແຫຼະອັນຕະລາຍເນາະ. ໂດຍ. ກິນຫຍັງກໍຍາກແທ້ໆ ຄຳວ່າເປັນກະເພາະນະ ຮາກໄມ້ຮາກຕອກ. ກິນໜໍ່ມົງໜໍ່ໄມ້ ໂຕນີ້ແຫຼະສຳຄັນນີ້ແຫຼະ. ໂດຍ ບໍ່ມີແນວກິນ ບໍ່ກິນໜໍ່ໄມ້ກໍບໍ່ໄດ້ກິນນຳ. ບໍ່ມີແນວກິນ ຈຳເປັນເນາະ. ໂດຍ ຈຳເປັນກິນ. ບໍ່ສ່ຽງຊື້ຢາ. ໂດຍ. ຢາເປັນປ໋ອງ ຢາດີກະເພາະຫຍັງຊື້. ມັນພໍເຈັບພໍດີຊື້ໃຫ້ປ໋ອງໜຶ່ງ. ຊື້ປ໋ອງໜຶ່ງ. ໂດຍ. ຢາດີກະເພາະ. ໂດຍ ຢາເປັນປ໋ອງ. ໂອ້. ນ້ຳມັນຂາວໆ ນະ ຢາທາດນ້ຳຂາວ ບໍ່ຈັກບໍ່? ແມ່ນບໍ່? ບໍ່ແມ່ນ ຢາດີກະເພາະ. ຢາດີກະເພາະ. ໂດຍ. ໂອ້ ກະພໍດີແລ້ວຊັ້ນເນາະ. ດຽວເຮົາໄວ້ມື້ໜ້າ ດຽວເຮົາຂຶ້ນມາຮອບໜ້າກ່ອນເດີ. ໂດຍ ໂດຍ. ດຽວເຮົາຊິເອົາຂຶ້ນມາໃຫ້ຕົ້ມກິນເບິ່ງ. ໂດຍ. ພໍດີມັນບໍ່ໄດ້ຝາກໄປທາງແມ່ລາວແຫຼະ. ໂດຍ. ເຮົາກໍເລີຍວ່າຊິເອົາມາໃຫ້ເຈົ້ານີ້. ໂດຍ. ກະກະກຽມໄວ້ແຕ່ດົນເຕີບແລ້ວລະ ເຮົາວ່າຊິຝາກໃຫ້ເພິ່ນ ແຕ່ທາງແມ່ເພິ່ນບໍ່ໄດ້ວ່າແນວໃດນະ ກໍເລີຍວ່າຄິດເຫັນເຈົ້ານີ້ຊິເອົາມາໃຫ້ວ່າ ເພື່ອມັນດີມັນເຊົານະ. ວ່າຊິວ່ານີ້ ເປັນພະຍາດນີ້ລຳບາກເລີຍ. ລຳບາກ ໄປໃສເຮັດໜັກກໍບໍ່ໄດ້ເນາະ. ໂດຍ ບໍ່ໄດ້. ໂອ້ ຍ ແຕ່ກີ້ພໍ່ກຣີດຢາງນີ້ ພໍ່ບໍ່ໄດ້ກຣີດຢາງ. ແຕ່ກ່ອນໄປຮັບຈ້າງກຣີດຢາງ. ໂດຍ ນີ້ພໍ່ບໍ່ໄດ້ໄປ. ບໍ່ໄດ້ໄປເລີຍດຽວນີ້. ໂດຍ ເຈັບ ຍາມຄູ່ມື້ນີ້ ພໍຍາມນັ້ນບາດຄືນ. ມັນຫະ ມັນຫະ ມັນສີກັນ ມັນທໍລະມານເດ້ເນາະ. ໂດຍ. ເວົ້າຂໍໂທດນຳເດີ ເວລາເຮົາຖ່າຍກໍຍັງຂີ້ງໍ້ແຫຼະນັ້ນເນາະ. ໂດຍ. ທີ່ມັນກໍເລືອດອອກ ວັນທີ 1 ເລືອດອອກ. ຫຼາຍໆ ມັນອອກ ອອກໜ້ອຍໜຶ່ງ. ໂດຍ. ລຳບາກ ລຳບາກພີ່ນ້ອງເອີຍ ຜູ້ໃດບໍ່ເປັນບໍ່ຮູ້ ຄືເວົ້າຫັ້ນແຫຼະ. ໂດຍ. ພະຍາດໂຕນີ້ນະ ອັນຕະລາຍຢູ່. ເຂົາວ່າປົວຍາກ ພະຍາດໂຕນີ້ເຂົາວ່າ. ບໍ່? ໂດຍ. ໃສ່ຢາຫຼາຍເຂົາວ່າ. ຕ້ອງ ເຮົາບໍ່ມີເງິນ ເປັນບໍ່ລູກ ບໍ່ມີເງິນຊື້. ໃສ່ຢາຫຼາຍ ເຂົາວ່າงั้ນ. ຢາທີ່ວ່າເຮົາກິນຕໍ່ເນື່ອງກັນຄູ່ມື້ຄູ່ມື້ນີ້ບໍ່? ໂດຍ ໂດຍ. ຢາທີ່ຮັກສາກ່ຽວກັບລິດສີດວງນີ້? ໂດຍ. ຢາແພງຢູ່ ຄລີນິກແພງ. ພໍຊື້ບໍ່ໄດ້. ບໍ່? ໂອ້ຍ ພໍຊື້ແຕ່ພີ່ນ້ອງ ດຽວນີ້ຊື້ຢາ. ບໍ່ຊື້ ມື້ນັ້ນກໍພໍຊື້ຢາຍັດ 100,000 ບໍ່ບຸນໃຫ້. ເປັນຢາ ຢາຍັດເປັນກ້ອນນີ້. ເປັນກ້ອນເປັນເມັດນີ້ບໍ່ພໍ່? ໂດຍ ຍັດ. ອໍ ຍັດເອົາໄວ້. ໂດຍ ໄປກາງຄືນຍັດ. ຫ້າເມັດກໍຫ້າຄືນຍັດ. ຫາກະເປັນ ບໍ່ແມ່ນວ່າຫາກະເປັນ ເປັນແຕ່ດົນແລ້ວລະ ແຕ່ວ່າຫາກະມາໄດ້ຮັກສາຊ່ວງອັນທີ່ເຂົ້າໄມ້ເຮືອນຊານນີ້ເນາະ. ໂດຍ. ແລ້ວກະໄດ້ໄປຜ່າຕັດ ແລ້ວກະສອງຮອບແລ້ວ. ໂດຍ ສອງຮອບ. ແລະບັດນີ້ແຫຼະກະຍັງບໍ່ເຊົາຢູ່ວ່າຊັ້ນຊະເນາະ. ໂດຍ ໂດຍ ໂດຍ. ດຽວເບິ່ງກ່ອນ ພໍດີທາງບໍ່ຕູນກະຄືເວົ້າຫັ້ນແຫຼະ ມີ ດຽວໃຫ້ມັນອອກແມ່ແຜ່ລູກກ່ອນ. ໂດຍ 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 ໂດຍ. ພໍດີເອົາໄປປູກຫາກະຕິດ ເປັນກັບຫວ່ານນີ້ຄືກັນ. ທາງພໍ່ໃຫຍ່ໃຈດີຢູ່ຝັ່ງໄທເພິ່ນໄດ້ຝາກມາໃຫ້ທາງບໍ່ຕູນຝາກໄວ້ ບໍ່ແມ່ນຝາກໄວ້ ປູກໄວ້. ໂດຍ. ກ່ຽວກັບໂຕນີ້ໂດຍຕົງເລີຍ. ດຽວແຕ່ວ່າເຮົາຊິເອົາໂຕຮາກໄມ້ນະ ຖ້າເຮົາໄດ້ຂຶ້ນມາຮອບໜ້າ ດຽວເຮົາຊິເອົາມາໃຫ້. ໂດຍ. ໃຫ້ລອງມາລອງເບິ່ງໂຕນີ້ກ່ອນຫັ້ນນະ. ຕາມທີ່ທາງພໍ່ລາວກໍບອກມາກໍວ່າ ໂອ້ ຖືວ່າສຸດໆເລີຍເດ້ ດີລາວວ່າຫັ້ນນະ. ແລ້ວກໍວ່າໃຫ້ມັນອອກແມ່ແຜ່ລູກ ໃຫ້ມັນນັ້ນກ່ອນແຫຼະ ຊິບິແບ່ງມາໃຫ້ຢູ່. ໂດຍ. ເພາະວ່າລາວຝາກມາເບິ່ງໜຶ່ງນີ້ ເອົາລົງຂີ້ດິນຫາກະແຕກ. ໄດ້ຫຍັງຊິກິນເຂົ້າແລງມື້ນີ້? ຮະ? ກິນໜໍ່ໄມ້. ໜໍ່ໄມ້ອີກບໍ່? ໜໍ່ໄມ້ອີກ. ມື້ໜໍ່ໄມ້ດ້ວຍ. ມີແຕ່ໜໍ່ໄມ້ເນາະ. ໂດຍ ກິນແຕ່ໜໍ່ໄມ້. ໂອ້ຍ ພີ່ນ້ອງ ຄືວ່າໄດ້ໃດ ຊີ້ນປານີ້ກໍບໍ່ມີໃຜໄປຫາ. ໂດຍ ບໍ່ມີ. ມັນດອດຍາກແທ້ໆເນາະ. ໄປຊັ້ນ ດຽວຫາເອົາໝີ່ໄປຕ້ອນໄປຝາກກ່ອນ. ໂດຍ. ພຸ້ນລະ ຂຶ້ນເທິງ ຂຶ້ນໃຕ້ຟືນໃຕ້ໄຟພຸ້ນແຫຼະ ມືດຄຶ້ມຢູ່ພີ່ນ້ອງ. ດຽວພຸ້ນລະ ຮະ? ບໍ່ມີດອກ ຂາດເລີຍ. ຂາດເບິດແຫຼະ. ໂດຍ ຂາດເລີຍ. ເອົ້າ ເຮືອນເຈົ້ານີ້ເດ້? ໂດຍ ຂາດເລີຍ ດອກຕາລາງ. ດອກຕາລາງກໍຂາດ. ໂດຍ. ດອກເທິງເດ້ຊັ້ນ? ເທິງບໍ່ມີ. ດອກເທິງບໍ່ມີ. ໂດຍ. ເອົ້າ ບັດດານອນກາງຄ່ຳກາງຄືນເຮັດຈັ່ງໃດຊະ? ມັນບໍ່ເຫັນຮຸ່ງ ມັນບໍ່ງຸ້ມກັນຢູ່ບໍ່? ດອກໜຶ່ງ ອັນໜຶ່ງເວີຍ. ບັດໂຕເທິງນີ້ ມັນບໍ່ມີບໍ່ຊະພໍ່? ບໍ່ມີ. ເວົ້າໄປແລ້ວບັດນີ້ ພໍ່ຍັງທັນຍ້າຍໃຜເດ້ ຍັງຢູ່ນີ້. ຍັງຢູ່ບໍ່ນີ້ນະ? ຍັງ ໂດຍ ຍັງຢູ່. ຍັງເອົາໄວ້ພຸ້ນຢູ່? ໂດຍ ຍັງໄວ້ພຸ້ນ. ບັດນີ້ຕໍ່ແຕ່ສາຍເຂົ້າມານີ້. ໂດຍ ເຂົາຈະໄດ້ລ້ານໜຶ່ງ ໂຕມີເງິນ. ຖ້າວ່າຍ້າຍໄຟນັ້ນ ຍ້າຍຕົວເກົ່າມາເຂົ້າເຮືອນໃໝ່ນີ້ ເພິ່ນຢາກໄດ້ນຳລ້ານໜຶ່ງຊີ້ບໍ່? ໂດຍ ລ້ານໜຶ່ງ. ໂອ້ ຍ້າຍກົງເຕີນັ້ນລ້ານໜຶ່ງ. ໃສ່ເຊົ່າຕົວນັ້ນກໍບໍ່ມີເງິນ ຄືໄດ້ປະຫັ້ນເລີຍບາດນີ້. ໂດຍ. ອ້າຍ ພີ່ນ້ອງ ລ້ານໜຶ່ງວ່າຊັ້ນ. ໂດຍ ລ້ານໜຶ່ງ. ປະມານ 2000. ກໍເລີຍງຸ້ມມືດຢູ່ຈັ່ງຊີ້. ໂດຍ. ຍາມກາງຄືນນີ້ກໍຢູ່ຈັ່ງຊີ້ໄດ້ຕິ? ໂດຍ ພໍໄຕ້ໂຄມ. ໄຕ້ໂຄມເອົາບໍ່? ໂດຍ ໄຕ້ໂຄມເອົາ. ໂອ້ ບັດເຮືອນນ້ອງເອັດເດ້ຊະ? ນັ້ນໄປຕ່າງຫາກຢູ່ຕົວນັ້ນ. ອໍ ເດີນເສັ້ນຕ່າງຫາກບໍ່? ໂດຍ ບ່າວລາວເຂົາໃຫ້ເດ້. ເດີນເສັ້ນເຂົາໃຫ້ຕ່າງຫາກເລີຍ? ໂດຍ ຕ່າງຫາກ. ນີ້ກົງເຕີຂອງພໍ່ຕົວນີ້. ອັນໂຕທີ່ວ່າ ອັນກົງເຕີທີ່ໄຟເກົ່າເຈົ້າໃຊ້ແຕ່ກີ້ນັ້ນ. ໂດຍ ໂດຍ. ເອົາອອກຈາກເຮືອນເກົ່ານີ້ຍັງບໍ່ທັນໄດ້ຍ້າຍເຂົ້າມາຢູ່? ໂດຍ ຍັງ. ໂອ້ ທາງພໍ່ໄດ້ຄຸຍຮຽບຮ້ອຍແລ້ວບໍ່? ເພິ່ນ ຖ້າສົມມຸດວ່າເພິ່ນມາຍ້າຍເຂົ້າໃຫ້ນີ້ ເພິ່ນເອົານຳລ້ານໜຶ່ງນະ? ໂດຍ ລ້ານໜຶ່ງເຂົາບອກ. ຍ້າຍກົງເຕີນີ້ໃສ່ເສົາຕົວນັ້ນເຂົາ. ລ້ານໜຶ່ງເຂົາບອກ. ໂອ້ ຊັ້ນບໍ່ ຊັ້ນ ບໍ່ຕູນກໍບໍ່ໄດ້ຮູ້ເດ້ພີ່ນ້ອງເອີຍ. ພໍຄືໄດ້ຍ້າຍໄດ້ມີເງິນ ຊື້ຢາຍັດກໍຍັງຍາກ ໂອ້ ຊື້ຢາກິນຍັງຍາກຢູ່. ຈັ່ງໄດ້ຊື້ຢາຮັກສາເຈົ້າຂອງແດ່ ຈັກອັນໃດຢາກເອົາໄຟເຂົ້າເຮືອນແດ່. ເອີຍ ເນາະ ພີ່ນ້ອງເອີຍ ຍາກແທ້ໆບາດນີ້. ເອົາ ດຽວຈັ່ງວ່າກັນເດີຊັ້ນເດີ. ໂດຍ. ດຽວເຮົາໄປເອົາໝີ່ມາໃຫ້ກ່ອນ ພໍໄດ້ຕົ້ມເດີ. ໂດຍ. ດຽວເອົາໝີ່ໃຫ້ເພິ່ນກ່ອນ ພີ່ນ້ອງເອີຍ. ດົນເຕີບ ທາງບໍ່ຕູນນັ້ນບໍ່ໄດ້ມາກໍໄດ້ເນາະ. ຫາໝີ່ຕ້ອນຝາກລາວກ່ອນ. ໂອເຄ ດຽວທາງເຮົາຊິເອົາໝີ່ໃຫ້ເດີ. ໂດຍ. ພໍໄດ້ຕົ້ມແລ້ວຕູ້ເດີ. ໃສເມຍເຈົ້າໄປໃສຊະ? ພຸ້ນ ຍັງບໍ່ທັນມາ. ຍັງບໍ່ທັນມາຢູ່. ໂດຍ. ໂອ້ ພໍ່ ໂດຍ ໂດຍ ເອົາ ຝາກທັງນ້ອງເອັດນຳແດ່. ໂດຍ. ເບິດທຸກຜູ້ທຸກຄົນນະ. ເອົາ ພໍໄດ້ອັນຕົ້ມກິນເດີ. ໂດຍ. ແບ່ງໃຫ້ລູກຊາຍນຳເດີ. ໂດຍ. ເຮົາກໍບໍ່ມີຫຍັງມາຝາກມາຕ້ອນ. ໂດຍ ໂດຍ. ພໍໄດ້ຕົວນີ້ແຫຼະ. ໂດຍ ຂອບໃຈ ຂອບໃຈ. ໂດຍ ຄືກັນ ຄືກັນ ໃຫ້ເຊົາໄວໆເດີ. ໄປບາດນີ້. ພໍເພິ່ນລຳບາກ ເພິ່ນພະຍາດ ເພິ່ນລຳບາກຢູ່. ລຳບາກແທ້ໆເນາະ. ບໍ່ຕິແຫຼະ ພໍເຂົ້າໃຈຢູ່. ເຮັດວຽກບໍ່ໄດ້. ຈັກຊິວ່າແນວໃດ ຄ່ອຍໆເຮັດໄປນັ້ນແຫຼະ. ໂດຍ. ເຮັດແນວມັນເບົາເອົາຫັ້ນແຫຼະ ເຮົາກໍໄດ້ ເຮັດໜັກແຫຼະມັນບໍ່ໄດ້. ຢູ່ຕ່າງຫາກແຫຼະ ເຮືອນໃຜເຮືອນມັນ. ເພາະອາໄສແຕ່ອາທິດເລັກທິດຢ່າງ ຄິດຄືວ່າມັນເທື່ອກໍໄດ້ 5-6 ແສນກີບ ເລັກໆນ້ອຍໆ ມັນບໍ່ເຮັດເລັກນ້ອຍ. ພໍຈະເຮັດ ພໍກໍເຈັບຢູ່. ບໍ່ຕິແລ້ວທີນີ້ເນາະ. ເອົາ ຈັ່ງໃດໃຫ້ເຊົາໄວໆເດີພໍ່ເດີ. ໂດຍ ໂດຍ. ດຽວໄວ້ມື້ໜ້າ ໂດຍ ດຽວຊິເອົາຂຶ້ນມາແລ້ວຊິແວະເອົາມາໃຫ້ເດີ. ໂດຍ ໂດຍ ໂດຍ. ຢູ່ດີມີແຮງ ສະບາຍດີພໍ່ ສະບາຍດີເດີ. ໂດຍ ສະບາຍດີ. ໂດຍ ພໍໄດ້ເອົາໝີ່ໃຫ້ທັງພໍ່ລາວ ພີ່ນ້ອງເອີຍເນາະ. ໄປ ຊັ້ນດຽວທາງບໍ່ຕູນກໍຊິໄດ້ຂໍລ່ຳລາ ແລະ ຂໍຈົບຄລິບລົງໄວ້ພຽງສ່ຳນີ້ກ່ອນເນາະ ພີ່ນ້ອງເນາະ. ໃນຮອບຫຼາຍເດືອນເລີຍແຫຼະ ທີ່ທາງບໍ່ຕູນໄດ້ເຂົ້າມາຢ້ຽມຢາມຖາມຂ່າວເພິ່ນເນາະ ກໍຍັງບໍ່ເຊົາຢູ່ລາວກໍໄດ້. ເອົາ ກໍຈັ່ງໃດກໍຂອບບຸນຂອບຄຸນ ຂອບອົກຂອບໃຈທາງພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນຫຼາຍໆເນາະ ທີ່ເຂົ້າມາເປັນກຳລັງແຮງໃຈ ແລະ ຕິດຕາມຮັບຊົມຄລິບໂດຍບໍ່ຂ້າມໂຄສະນາ ສິ່ງທີ່ສຳຄັນເນາະ. ສຳລັບຄລິບນີ້ ບໍ່ຕູນລາແລ້ວ ຢູ່ດີມີແຮງ ພີ່ນ້ອງ ເຈີກັນຄລິບໜ້າເດີ ພີ່ນ້ອງເດີ. ແລ້ວກໍອີກເລື່ອງໜຶ່ງ ເລື່ອງໄຟລາວວ່າ ຊິເອົາເຂົ້າເຮືອນນີ້ ທາງພໍ່ລາວໄດ້ຄຸຍນັ້ນ 1 ລ້ານກີບ ເພິ່ນຊິມາເອົາເຂົ້າໃຫ້ ແຕ່ວ່າເອົາເຂົ້າໃຫ້ບໍ່ໄດ້ວ່າຊັ້ນ ມັນບໍ່ມີເງິນ ລາວກໍໄດ້ ຈັກອັນໃດຢາກຫາເງິນຊື້ຢາກິນແດ່ຫັ້ນນະເນາະ. ເອົາ ດຽວຈັ່ງວ່າກັນເນາະ ພີ່ນ້ອງເນາະ. ຢູ່ດີມີແຮງ ສະບາຍດີເດີ. ໄປ.